ສະບາຍດີ ສະຫວັດດີຄັບ Bonjour Hola ຂ່າວລອບໂລກ ພາສາລາວ ເດືອນ 2 ວັນທີ 9 ຈາກເມືອງນາໂກຢາ ປະເທດຍີ່ປຸ່ນ. ມື້ນີ້ມີອັບເດດເລື່ອງຍົນຕົກຢູ່ລັດອາແລັສກາ. ວັນພະຫັດນີ້ພາຍຸ snowstorm ແຕ່ວ່າເຄື່ອງບິນຍັງຂຶ້ນຢູ່. ທາງທະຫານ National Guard ໄດ້ຄົ້ນພົບວັນສຸກຢູ່ລັດອາແລັສກາ 10 ຄົນເສຍຊີວິດ, ຄົນໂດຍສານເກົ້າຄົນ, ປີໂລດຄົນໜຶ່ງ, ເປັນເຄື່ອງບິນນ້ອຍ. ທາງເຮືອກຳປັ່ນຣັດເຊຍ ເຂົາເຈົ້າຮ້ອງວ່າເປັນເຮືອ ສະປາຍ ເຮືອພວກ ສາຍລັບ ແຕ່ວ່າໄຟໄໝ້ເຮືອກຳປັ່ນໃຫຍ່ຢູ່ເກາະ ຢູ່ຄີມທະເລປະເທດຊີເຣຍ. ບໍ່ຮູ້ວ່າມາຂົນເຄື່ອງອາວຸດຈາກຊີເຣຍຄືນຫຼືບໍ່. ທາງ ໂດນັລ ທຣຳ ຢາກຕັດພະນັກງານຂອງ USAID ທີ່ສົ່ງຢາ ສົ່ງອາຫານໄປຊ່ອຍປະເທດທີ່ທຸກຍາກ ຄືລາວກໍມີຢູ່ໃນຊື່. ແຕ່ທາງ ໂດນັລ ທຣຳ ຢາກຕັດພະນັກງານ2,200 ຄົນ. ສະແດງວ່າຈະມີ ໂລກນີ້ກຳລັງຈະປ່ຽນແປງ ແລະ ທາງ FBI ມີຫຼາຍຄົນຟ້ອງສານແບບທີ່ວ່າ ໂດນັລ ທຣຳ ຢາກໄລ່ພວກທີ່ໄປສືບສວນເລື່ອງເດືອນ 1 ວັນທີ 6 ປີ 2021 ວ່າເດັກຂອງ ໂດນັລ ທຣຳ ໄປບຸກສະພາສູງສຸດຂອງປະເທດອາເມລິກາ. ໂດນັລ ທຣຳ ຢາກໄລ່ພວກ FBI ນີ້ອອກ. ທ່ານ ຄລໍເດຍ ປະທານປະເທດຂອງເມັກຊິໂກ ໄດ້ສົ່ງທະຫານມາເພີ່ມອີກ2,000 ມາຍາມຊາຍແດນເຂດເມືອງທີຮວານາ ຕິດແຊນດີເອໂກ ແລະ ມີທະຫານ7,000 ຄົນ ແຈກກະຈາຍຕາມຊາຍແດນຂອງລັດເທັກຊັສ ແອຣິໂຊນາ ນິວເມັກຊິໂກ. ນາຍົກຂອງແຄນາດາ ຈັສຕິນ ໃຫ້ ສຳພາດປະຊຸມກັບພວກນັກທຸລະກິດຂອງໂລກວ່າ ໂດນັລ ທຣຳ ເວົ້າແທ້ ຢາກໄດ້ປະເທດແຄນາດາເປັນລັດທີ51. ທີມຂອງ ໂດນັລ ທຣຳ ຫຼືວ່າ administration ເຂົາເຈົ້າຮູ້ວ່າປະເທດແຄນາດາມີຊັບສົມບັດມະຫາສານ. ແຄນາດາເປັນປະເທດໃຫຍ່ທີສອງຂອງໂລກ. ຕາມເຄີຍຈື່ໄດ້ ເຄີຍເຫັນຂ່າວ ເຂົາເຈົ້າມີຂຸດດິນເອົາເພັດ ມີບໍລິສັດຂຸດເພັດຢູ່ປະເທດແຄນາດາຢູ່ໃຈກາງ. ຈັສຕິນ ບອກວ່າ ໂດນັລ ທຣຳ ໝັ້ນໃຈ ເວົ້າຈິງໃຈ ຢາກໄດ້ແຄນາດາ ແຕ່ວ່າປະຊາຊົນແຄນາດາບໍ່ເຫັນພ້ອມ. ສົງຄາມຢູເຄຣນ ມີຜູ້ຊາຍຄົນ ຢູ່ໃນຢູໂຣບ ຊື່ ທອມັສ ມິລາຊາວສກັສ ສ້າງ ໂດຣນ ຊ່ອຍປະເທດຢູເຄຣນໃຫ້ ພະຍາຍາມໃຫ້ຢູເຄຣນຊະນະສົງຄາມ. ອັນນີ້ເປັນການຮ່ວມມືຂອງ ທອມັສ ກັບສະຫະພັນຢູໂຣບ. ມີນັກຮ້ອງຄົນດັງຂອງປະເທດຣັດເຊຍຊື່ ວາດິມ ສະໂຕຍຄິນ ຮ້ອງເພງ ຂຽນເພງດ່າປູຕິນວ່າບັກຂີ້ໂງ່ ບັກພໍ່ແມ່ບໍ່ສັ່ງສອນ ຈັ່ງຊັ້ນຈັ່ງຊີ້. ແລ້ວທາງລັດຖະບານຣັດເຊຍຕັດສິນໃຈໃຫ້ວາດິມນີ້ຕິດຄຸກ20 ປີ. ຕຳຫຼວດມາຮອດເຮືອນວາດິມ ຊິມາຈັບວາດິມໄປເຂົ້າຄຸກ. ວາດິມບອກວ່າ ດຽວຂໍດື່ມນ້ຳຢູ່ໃນ ອັນນ່າ ຕູ້ເຢັນໜ້ອຍໜຶ່ງວ່າຊັ້ນ ໃນເຮືອນຄົວໜ້ອຍໜຶ່ງ. ວາດິມເຂົ້າໄປເຮືອນຄົວແລ້ວໂດດລົງປ່ອງຢ້ຽມ10 ຊັ້ນ ຂ້າໂຕຕາຍ ຫວ່າງວັນພະຫັດ ເດືອນ 2 ວັນທີ 6 ຜ່ານມາ. ທາງລັດຟລໍຣິດາ ເຈົ້າລັດຟລໍຣິດາ ຣອນ ດີຊານຕິສ ຈະຮ່ວມມືຊ່ວຍເຫຼືອ ໂດນັລ ທຣຳ. ທຳມະດາມີແຕ່ພວກໄອສ໌ ພວກອິມມິເກຣຊັນ ພວກຈັບຄົນເຂົ້າເມືອງ ບໍ່ໄດ້ກ່ຽວກັບຕຳຫຼວດທ້ອງຖິ່ນ. ແຕ່ວ່າເດືອນ 1 ວັນທີ 29 ຣອນ ດີຊານຕິສ ເຊັນກົດໝາຍໃໝ່ໃຫ້ຕຳຫຼວດທ້ອງຖິ່ນທີ່ກວດຕາມທາງດ່ວນ ຕາມຮ່ອມບ້ານ ໃຫ້ຈັບຄົນທີ່ນອກກົດໝາຍໄດ້ວ່າຊັ້ນເດ. ອັນນີ້ກະຊິຈັບໄດ້ຫຼາຍຢູ່ ລັດຟລໍຣິດາມີຄົນຫຼາຍ ໂດຍສະເພາະແມ່ນພວກເຊື້ອສາຍມາຈາກຄິວບາ ເວເນຊູເອລາ. ຂ່າວບໍ່ດີສຳລັບຄົນໄທ ແລະກະຄົນຈີນຢູ່ໃນລັດຟລໍຣິດາ. ເດືອນ 2 ວັນທີ 5 ຕຳຫຼວດໄປຄົ້ນຫ້ອງ ອົບນວດ ໝໍນວດ ຫ້າບ່ອນ ຈັບໄດ້ເຈົ້າຂອງຄົນຈີນຊື່ ຊຸຍ ຮົງ ວັງ ອາຍຸ56 ປີ ເຈົ້າຂອງ ພິງ ວັງ ເປັນແມເນເຈີ ໄມ ແມັກດານຽວ ຄົນຂາວ ຄົນອາເມລິກັນ ເປັນເຈົ້າຂອງ ແລະ ອີກຕໍ່ມາແມ່ນຄົນຈີນ ຊຽວ ຢານ ຢາງ 48 ປີ ເຈສັນ ເຊຍ ຜູ້ຊາຍຄົນຈີນ 48 ປີ ຈົງ ຄິນ ຈິນ 62 ປີ ແລະ ມີຄົນໄທຊື່ ລຳທຽນ ຫຼັກຫຼຽມ ອາຍຸ 50 ປີ ເປັນເຈົ້າຂອງໝໍນວດ ໂຮງນວດ ອົບນວດ ແຕ່ວ່າມັນກາຍນວດ ມັນມີນາບໄປພ້ອມແດ່ ແລ້ວກະມີບັນຫາ ຕຳຫຼວດບອກວ່າພວກນີ້ບໍ່ເກັບສະຖິຕິໄວ້ວ່າເຂົາເຈົ້າໄດ້ເງິນເທົ່າໃດ ແຂກເຂົ້າຈັກຄົນຈັກມື້ ແລະ ໄດ້ຈ່າຍພາສີ. ອັນນີ້ແມ່ນເລື່ອງໃຫຍ່ຂອງອັນການຈັບຂອງພວກນີ້ ແລະ ກະກ່ຽວກັບເລື່ອງຄ້າມະນຸດແດ່. ພວກທີ່ມາທຳງານກະແມ່ນຄົນບໍ່ມີບັດຂຽວ ອັນນີ້ຢູ່ອັນລັດຟລໍຣິດາ ແລະ ມີອີກ 11 ບ່ອນ ມີແຕ່ລາຍຊື່ແປກໆ ແຕ່ວ່າເຂົາເຈົ້າບໍ່ໄດ້ເວົ້າເລື່ອງຄົນເອເຊຍ. ທະຫານ National Guard ຢູ່ ທະຫານຊາຍແດນຕາມທະເລ ພົ່ນກວດຊາຍແດນລາດຕະເວນຕັ້ງແຕ່ລັດ Rhode Island ລົງໄປຮອດລັດຟລໍຣິດາ 63 ມື້ ຈັບຢາຜົງຂາວ ໂຄເຄນ ເຮໂຣອິນໄດ້ 8,061 ພາວ ຄັນຂາຍຕາມຖະໜົນເປັນລາຄາ 91 ລ້ານໂດລາ. ແລະ ມີຜູ້ກໍ່ການຮ້າຍ ພໍ່ຄ້າທີ່ສົ່ງຢາມາ ເຂົາເຈົ້າຈັບໄດ້ 49 ຄົນ. ອັນນີ້ຂ່າວລອບໂລກພາສາລາວ ເດືອນ 2 ວັນທີ 9 ຜູ້ໃດມັກກະແຊໄປ ຈາກເມືອງນາໂກຢາ. ແລະ ຈະມີເລື່ອງມາເສີມ ອັນທີ່ມີຄູບາໄປຫຼິ້ນກາຊິໂນຫັ້ນ ແມ່ນຄົນລາວເອງ ເຂົາເຈົ້າລົງມາແລ້ວ ແລະ ຂ້ອຍໄປ take shot screen ແຕ່ລະບ່ອນ ແຕ່ລະບ່ອນໃຫ້ ຕອນເຫັນຄູບານັ່ງລົງຕັ້ງຢັດດີ ແຕ່ວ່າຫຼາຍຄົນກໍບໍ່ເຫັນພ້ອມວ່າຄູບາກໍແມ່ນມະນຸດ ຄູບາກໍຢາກລວຍ. ໂອເຄ ຂ້ອຍກໍເລີຍ took out ແຕ່ວ່າບາງຄົນກໍວ່າບໍ່ແມ່ນຄູບາລາວ ເພາະວ່າໃສ່ອັນຜ້າເຂັ້ມຈັ່ງຊີ້ ບໍ່ແມ່ນຜ້າເຫຼືອງຄືຄູບາລາວວ່າຊັ້ນເດ. ສ່ວນຫຼາຍຄູບາຄົນອາຍຸອາວຸໂສ ຄົນແກ່ ເພິ່ນຈະໃສ່ຜ້າສີເຂັ້ມໆໜ້ອຍໜຶ່ງ ບໍ່ເຫຼືອງອ່ອນໆ ຄືຈົວນ້ອຍ. ໂອເຄ goodbye ຈາກນາໂກຢາ.